10 ພັນນະນີ້. 10 ພັນບໍ່? ແສນໜຶ່ງ. ໂອ້ ຕອນເຈົ້າເອົາຜົວອາຍຸ 15 ປີເນາະ. ຄ່າດອງເຈົ້າເທົ່າໃດ ອີ່ພໍ່ສະໄປໃຫ້ນະ? 7 ລ້ານ. 7 ລ້ານ. ບໍ່ອີ່ແມ່ ຄັນສາວໄປຊິເອົາຝັ່ງລາວຝັ່ງໄທກໍໄດ້ບໍ່? ໄດ້ ໄດ້ບໍ່? ໄດ້ເນາະ. ຂໍໃຫ້ມີຄົນດູແລເຮົາເນາະ ເພາະວ່າເຮົາກະຕອນນີ້ກະເຂົ້າກິນກໍບໍ່ມີພີ່ນ້ອງເອີຍ. ຄັນສາວໄປຊິເອົາແບບອາຍຸເຖົ້າໆ ກະອີ່ແມ່ໃຫ້ເອົາບໍ່? ເອົາ ເອົາໄດ້ບໍ່? ໃຊ້ປີ້ງນົວເຈົ້ານະ? ປີ້ງນົວ ບ່ອນໃດ? ປືດ ໃສ? ອໍ ນີ້ໆ ປີ້ງນົວເນາະ ໃສ່ເກັດຂ້າງໃນ. ອໍ ເອົາປີ້ງນົວບັດນີ້ ຊື້ໃຫ້ນ້ອງ. ເພື່ອນ້ອງ ເກືອເດ້ ນີ້ໆ ເກືອ. ເອົາເກືອ ເກືອພາສາບ້ານເຈົ້າວ່າຈັ່ງໃດ ສາວໄປ? ເກືອ ບອຍ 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 ຄັນບອຍນີ້ຜູ້ຊາຍເດ້. ເອົາ ເລືອກໄປເລີຍ. ໂອ້ຍ ພີ່ນ້ອງເອີຍ ມາຄັ້ງແລກກະ ນ້ອງກະ ໜ້າສົງສານນ້ອງຫຼາຍ. ແມ່ນ ເຮົາກະບໍ່ບົງເບົາບຸນຕາກະບໍ່ມີ. ເອົາໝົດເລີຍ ເອົາຖົງໃຫຍ່ເລີຍ. ບໍ່ມີຄືກັນ ແຕ່ວ່າມີສ່ຳໃດກະໃຫ້ສ່ຳນັ້ນທຸກຄົນ. ແມ່ນ ເອົາ ອັນນີ້ປະມານຈັກເດືອນນ້ອງກິນນີ້ນະ? ຈັກເດືອນ? ບໍ່ຮູ້. ໂອ້ ບໍ່ຮູ້. ຮອດບໍ່ 2 ເດືອນ? ບໍ່ຮອດ. ຂ້ອຍເຫັນເຮືອນເຈົ້າ ໂອ້ຍ ໃສ່ແຕ່ກັບນ້ອຍໆ. ໂອ້ຍ ບໍ່ຮອດ ບໍ່ຮອດ 2 ເດືອນ. ສະແດງວ່ານ້ອງກິນສົ້ມຫຼາຍບໍ່? ກິນມື້ລະຖົງບໍ່? ເອົາເປັບຊີຕຸກໃຫຍ່ ມີບໍ່? ເອົາຕູ້ເຢັນ ຕູ້ເຢັນ. ເທົ່າໃດ ເທົ່າໃດນີ້ ເກືອນີ້ແມ່? 70 70 ພັນ. ອໍ 70 ພັນ. ອັນນີ້ແປ້ງນົວນີ້ເດ້? 2000. ຫຶ? 26 ພັນ. 26 ພັນ. ອໍ ແມ່ເຖົ້າກຳໄລຄົນໜຶ່ງ. ແມ່ເຖົ້າກຳໄລຄົນໜຶ່ງ. ເປັບຊີບໍ່ມີບໍ່? ເປັບຊີສີດຳ. ສີດຳນີ້. ເອົາ ເອົາເປັບຊີ. ມັນເຈາະເຢັນບໍ່? ໃນເຮືອນຂອງອີ່ແມ່ເພິ່ນ ໂອ້ ຫຼາກຫຼາຍເລີຍທຸກຄົນ. ນີ້ ບໍ່ວ່າຈະເປັນເກີບເດັກນ້ອຍ ມາຂາຍຫຼາຍ ຫຼາຍຢ່າງ ແຕ່ວ່າຮ້ານມັນເປັນນ້ອຍໆ ຮ້ານນ້ອຍໆ. ມີຫຍັງ ສັດປ່າບໍ່? ມີອາຫານບໍ່? ໂອ້ ຈີລີ ຈີລໍ ຈີລໍ ຈີລໍ. ເຫັນບໍ່? ນີ້ເປັບຊີ ເອົາໄວ້ຕົວນີ້. ບໍ່ ເອົາໄປເລີຍ ໄປເລີຍ ໃຫ້ແມ່ລາວອີກ ໃຫ້ແມ່ລາວ. ເອົາໄປເລີຍເນາະ. ເອົາ ອັນນີ້ຂາດ. ອໍ ແຮງເນາະ ເຈົ້າດຶງເນາະ. ເກາະໄມ້ອີກ. ໂອ້ ເບິ່ງ ເບິ່ງສາຍຕາອີ່ພໍ່ກັບອີ່ແມ່ແນມເລີຍ ເຮັດຕົກເນາະ. ເວົ້າຫຍອກ ເວົ້າຫຍອກເດີແມ່ເດີ. ໂອ້ ມັນຫຼຸດເນາະ. ເອົາແລ້ວບໍ່? ເອົາແລ້ວຄືເອົາໄວ້ຢູ່ນີ້. ບໍ່ ບໍ່ຊິລັກເອົາແລ້ວນີ້. ບໍ່ແມ່ນ ຄືຂ້ອຍມື້ນັ້ນໄດ້ຊື້ເຄື່ອງລະ ໃຫ້ເຂົາຄືນ ຈ່າຍແຕ່ເງິນ. ໂອ້ຍ ຫຼຸບແຮງອີ່ຫຼີ. ໃສ່ແນວ ສ່ຳນີ້ທຸກຄົນ ນ້ຳຫົວເສືອ. ຢູ່ບ້ານເຈົ້າກໍມີຂາຍບໍ່ບຸນຕາ? ນ້ຳຫົວເສືອບໍ່ມີເນາະ. ເຈົ້າອີກເນາະ ເປັນແມ່ຄ້າບັດນີ້ເນາະ. ບັດນີ້ລະໃຫ້ແມ່ເຖົ້າໄລ່. ອັນເຈົ້າຈະຊື້ເຄື່ອງແລ້ວເຈົ້າເລືອກເອງ ເຈົ້າໃສ່ຖົງຢາງເອງ ແລ້ວກະແມ່ເຖົ້າເພິ່ນຊິຫຼຸດໃຫ້ຢູ່ດອກ. ອ່ະ ຢູ່ນອກກ່ອນ. ເອົາ ອອກມາ. ໄປ ແມ່ເຖົ້າໄປໄລ່ເຄື່ອງກ່ອນ. ດຽວຂ້ອຍຊິລັກເອົາໝົດເດ້. ໄດ້ ສາວໄປ ໄດ້ແລ້ວບໍ່ ເກືອແປ້ງນົວ? ອອກ ຊື້ເລີຍເນາະ. ເອົາ ເອົາອອກເລີຍເຄື່ອງນອກ ເອົາມັນ ເອົາອອກນອກເລີຍ ໃຫ້ແມ່ເຖົ້າໄລ່ກ່ອນ. ເອົາ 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 ມາປະຢູ່ນີ້. ໂອ້ຍ ໜ້າສົງສານນ້ອງຫຼາຍເລີຍທຸກຄົນເລີຍ. ເອົາ ແມ່ເຖົ້າໄລ່ເດີ. ໃສ າວໄປກໍໃສ່ຖົງຢາງເອງແລ້ວທຸກຄົນ. ເອີ ມີ 70 ກັບແປດເກົ້າ ມີ 118,000. ອັນໃດ? ອັນນີ້ກໍ 18 ອັນນີ້ກໍ 10 ອັນນີ້ກໍ 20 ຫັ້ນ. 70 ແປດເກົ້າ 10 11 ແສນເທົ່າໃດແມ່ເຖົ້າອັນນີ້? ນີ້ກໍອັນນີ້ 118,000. 108,000. ເອີ ເອີ ໂອເຄ ເປັນນົວບັດນີ້ ເປັນນົວ 26. 108,000. 100,000 ພໍດີ 100,000 ນະ 30 34 36 34 ບໍ່? 34. ສີ່ ເອີ ຈັກຖົງນະ? ແກນຕາເວັນຖົງໜຶ່ງ ຂະໜົມແປດ ອັນນີ້ 10 ແປດ ແປດກັບແປດ 26 26 ກັບ 134,000 160,000 ຖືກບໍ່ແມ່ເຖົ້າ? ເຈົ້າໄລ່ເອງເດ້ ໄລ່ເບິ່ງກ່ອນ. ເທົ່າໃດນະແມ່ເຖົ້າ? 170,000 ເນາະ. 10,000 ອັນນີ້ ເອີ 10,000 ບໍ່? 100,000. ໂອ້ 100,000 ກໍຄື 100,000 ເນາະ. ເອົາ 150,000 170,000 ຄົບບໍ່? ຍັງເທົ່າໃດໄປ ຍັງສອງ ຄົບແລ້ວ ຄົບແລ້ວ ໂດຍ 170,000 ຄົບແລ້ວ. ເອີ ເອົາ ເອົາໄປ ເອົາໄປບັດນີ້ ຖືໄປ ໄຫວ ຖືໄຫວຢູ່ບໍ່? ໄຫວ. ເອີ ເອົາ ເອົາ ຊິກັບແລ້ວທຸກຄົນເອີຍ ເພາະວ່າເປັນໜ້າສົງສານນ້ອງ ບໍ່ມີເກືອແປ້ງນົວ. ເຮັງໆເດີແມ່ເຖົ້າເດີ. ເອົາ ຕໍ່ໄປຊິກັບລະ. ໃນເຮືອນນ້ອງກໍບໍ່ມີອີ່ຫຍັງເລີຍ ບໍ່ມີຫຍັງເລີຍທຸກຄົນເອີຍ ເບິ່ງໜ້າສົງສານ ຖ້ວຍກໍຍັງບໍ່ມີເນາະ. ແມ່ນ ຖ້ວຍກໍຍັງບໍ່ມີ. ເຮັດກິນ ປີ້ງປາ ໄຟກໍດັບຕະຫຼອດ ມອດຕະຫຼອດເລີຍທຸກຄົນເອີຍ. ເຫັນບໍ່ພີ່ນ້ອງ ຄອບຄົວເຮົາຍັງຈົນກໍແບບນີ້ທຸກຄົນ ມັນຈົນອີ່ຫຼີເດ້ທຸກຄົນ. ຄົນທີ່ວ່າມີກໍພໍໃຊ້ໄດ້ຢູ່. ແມ່ນ ເກືອແປ້ງນົວ ຫຼືວ່າຖ້ວຍກໍບໍ່ໄດ້ຂາດ. ເອີ ໝໍ້ມີແຕ່ສາມອັນເນາະ ໝໍ້ ໝໍ້ສາມອັນ. ໂອ້ ຄັນວ່າເວລາເຮັດ ຍາມມີງານອີ່ນີ້ກໍ ໂອ້ຍ ຕ້ອງລຳບາກແນ່. ແມ່ນ. ຂະໜາດບ່ວງກໍຍັງບໍ່ເຫັນເລີຍທຸກຄົນເອີຍ ບໍ່ເຫັນເລີຍ. ເປັນຈັ່ງໃດບັດນີ້ ຖືໄຫວຢູ່ບໍ່? ເນາະ ຂະໜາດຖືໜັກເດ້ ເພິ່ນໄປສ່ຳລົດສະເຣວ ໄປໄວອີ່ຫຼີເນາະ. ເອີ ພີ່ນ້ອງ ເພິ່ນດີໃຈໄດ້ເກືອ ອັນນີ້ກໍປະມານ 2 ເດືອນ ແລ້ວກໍແປ້ງນົວເຮົາມາຊື້ໃຫ້ນ້ອງທຸກຄົນ. ໂອ້ຍ ຈັກເດືອນ? 2 ເດືອນບໍ່? ຮອດເນາະ 2 ເດືອນເນາະ. 2 ເດືອນ. ສ່ວນຫຼາຍນ້ອງມັກກິນສົ້ມຫຼາຍ ຂ້ອຍເບິ່ງນີ້. ແມ່ນ ໝົດກິນສົ້ມຫຼາຍ. ເຈົ້າຊິວ່າແນວໃດ? ບອກໄອ້ພໍ່ແມ່ນີ້ເດີ. ຊິວ່າແນວໃດ? ແທນຂ້ອຍຊື້ໃຫ້. ເຈົ້າຊິວ່າແນວໃດ? ຊິວ່າແນວໃດ? ນີ້ເດີ ອ້າຍຊື້ໃຫ້ບໍ່? ອ້າຍຊື້ໃຫ້. ເອີ ອີ່ພໍ່ ເພາະວ່າອີ່ພໍ່ມື້ນີ້ກະຮ້ອງໄຫ້ເນາະ. ຮ້ອງໄຫ້ບໍ່ ອີ່ພໍ່ເຈົ້ານະ? ອໍ ພູດເຂົ້າໄຫ້ບໍ່? ອອກສວນບໍ່? ອໍ ອອກສວນທຸກຄົນ. ແມ່ນພູດເຂົ້າ ຖາມແລ້ວນ້ອງວ່ານ້ອງບໍ່ມີໄຫ້ທຸກຄົນ ລືມ. ບໍ່ມີໄຫ້ລະຖາມພູດເຂົ້າ. ເອົາ ຕອນນີ້ກໍຮອດແລ້ວເນາະ ຮອດແລ້ວທຸກຄົນ. ເອົາ ໂອ້ ໜ້າຈະໜັກນະ ໜັກຢູ່ເດ້ ນ້ຳສອງຕຸກນະ ເອີ ສາມຕຸກນ້ຳ. ຄັນບໍ່ວົງຖືນີ້ ໂອ້ຍ ສອງເທື່ອພັກແລ້ວ. ເອົາ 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 ຕອນນີ້ກໍຮອດເຮືອນນ້ອງແລ້ວທຸກຄົນເດ້. ຂຶ້ນເຮືອນຂຶ້ນຊານບັດນີ້. ລະວັງເດີ ຕົກບັນໄດເດີຜູ້ສາວ. ບໍ່ຈັບແລ້ວເນາະ ຂຶ້ນເຮືອນແລ້ວບໍ່ຈັບຄັນໄດເລີຍ. ເອີ ໜັກເລີຍເດ້. ໂອ້ ທຸກຄົນ ເອົາ ຕອນນີ້ກໍຊິໄດ້ຂຶ້ນເຮືອນນ້ອງຄືເກົ່າທຸກຄົນ. ບໍ່ໄປ ຂອງເຮົາ ທີມງານເຮົາສອງຄົນ ສອງອ້າຍນ້ອງ ຊື້ໃຫ້ນ້ອງທຸກຄົນເລີຍ ແລ້ວກະເປັນນົວແດ່ ເປັນໜ້າສົງສານເນາະ. ແມ່ນໆ ໜ້າສົງສານຫຼາຍ ເບິ່ງເຮືອນນ້ອງທຸກຄົນເລີຍ ເຫັນບໍ່ ມັນຊິພັງໝົດເລີຍເດ້. ອັນນີ້ກໍຄືຊິເປັນຂອງເຂົາເຈົ້າເຮັດກິນ. ນ້ອງຊາຍເຈົ້າກຳລັງ ເຮັດຫຍັງນະ? ເຮັດຫຍັງ? ອາຍຸອຸ້ຍ ອາຍຸອຸ້ຍ ດັງໄຟ ດັງໄຟ. ອໍ ອາຍຸອຸ້ຍຄືດັງໄຟທຸກຄົນເລີຍ. ນ້ອງກະ ດັງໄຟຊິເຮັດຫຍັງ? ໜຶ້ງເຂົ້າບໍ່? ໜຶ້ງເຂົ້າເນາະ. ດຽວອະນຸຍາດເຂົ້າໄປເບິ່ງກ່ອນທຸກຄົນ. ນ້ອງຊາຍຂອງເພິ່ນເຮັດຫຍັງແດ່ພີ່ນ້ອງ? ເປັງນົວນີ້ນ້ອງ ປະມານ ໂອ້ ຈັກເດືອນ? ເຮັດຫຍັງ? ໜຶ້ງເຂົ້າບໍ່? ຫຶ? ຈະໂດຍ 2 ເດືອນ. ອໍ ຈະໂດຍທຸກຄົນ. ອັນນີ້ເດ້ ເກືອເດ້ 2 ເດືອນ. ອໍ ເກືອກໍ 2 ເດືອນ ແປ້ງນົວກໍ 2 ເດືອນທຸກຄົນເອີຍ. ມື້ນີ້ກະມາຢ້ຽມຢາມນ້ອງຄັ້ງແລກທຸກຄົນ ເຮົາກະເຫັນ ໂອ້ຍ ໜ້າສົງສານຫຼາຍທຸກຄົນ. ລາວຊ່ວຍເຂົາ. ໂອ້ ສຸກໄວເນາະແມ່ເຖົ້າເນາະ ເຂົ້າເຈົ້າເນາະ. ອໍ ເຂົ້າດຽວເນາະ. ສ່ວນສາວໄປຫາກໍມາແຕ່ຕະຫຼາດ ເພິ່ນວ່າຕະຫຼາດ ບ້ານເຮົາເອີ້ນຮ້ານທຸກຄົນເດ້. ມາແຕ່ຕະຫຼາດລະສຸກເລີຍເນາະ ອີ່ແມ່ເນາະ. ເຂົ້າຫຍັງນີ້ແມ່ເຖົ້າ? ເຂົ້າຫຍັງ? ເຂົ້າຫຍັງນີ້ນະ? ເຂົ້ານາ. ເຂົ້ານາ. ເຈົ້າ. ໂອ້ ເປັນເຂົ້າອີ່ແມ່ຊື້ບໍ່? ໂອ້ ທຸກຄົນເດ້. ເບິ່ງ ອີ່ແມ່ກັບສາວໄປດັງນີ້ຄົນລະແບບເນາະ. ບັດອີ່ແມ່ດັງບັດດຽວມັນກໍຕິດໄວ້ ບັດເຮົາດັງສອງເທື່ອ ດັບຕະຫຼອດເລີຍ. ດັບຕະຫຼອດ. ຄັນແບບນີ້ນະ ໂອ້ ສຸກຢູ່ທຸກຄົນ. ໂອ້ ເຮືອນເຈົ້າມີແຕ່ຕິບເຂົ້າໃຫຍ່ໆເນາະ. ຄົນນ້ອຍໆ ເຮົາເບິ່ງຄົນ ມີແຕ່ຄົນນ້ອຍເບິດ. ນີ້ ແຕ່ວ່າຕິບເຂົ້າໃຫຍ່. ອີ່ແມ່ເພິ່ນແນມເບິ່ງລູກສາວເດ້ພີ່ນ້ອງເອີຍ. ລູກສາວກໍຊ່ວຍເຂົ້າຍາມແລງໆ. ກຸ້ມບໍ່ສ່ຳນີ້ບໍ່ອີ່ແມ່? ຕອນແລງນີ້ກຸ້ມບໍ່? ອໍ ໄວ້ແມ່. ຕອນນີ້ແມ່ຢູ່ກັບອີ່ພໍ່ສາວໄປປະມານຈັກປີແລ້ວ? ຂ້ອຍຢູ່ນຳ. ໂດຍ. 20 ປີ. 20 ປີ. 20 ປີ. ໂອ້ ເອົາຜົວອາຍຸ 15 ປີ. ຈະເອົາຜົວນະ? ອໍ ໂອ້ ແຕ່ອາຍຸ 15 ປີ. ໂດຍ ໂດຍ. ຕອນນີ້ແມ່ຂຶ້ນເຮືອນອີ່ພໍ່ສາວໄປນີ້ ສາວໄປຍັງນ້ອຍບໍ່? ຍັງນ້ອຍ ສ່ຳລູກເຮົາ. ໂອ້ ກໍຄືອີ່ແມ່ດູແລຈົນຮອດປານນີ້ເນາະ. ໂອ້ ພີ່ນ້ອງເອີຍ ອີ່ແມ່ເພິ່ນໃຈດີຫຼາຍທຸກຄົນເດ້. ອັນນີ້ກໍບໍ່ແມ່ນລູກຂອງເພິ່ນແທ້ເດ້. ແມ່ນ. ເປັນລູກຂອງຜົວ ແຕ່ເພິ່ນກໍຮັກສ່ຳລູກເອງ ພີ່ນ້ອງເອີຍ. ດູແລແຕ່ນ້ອຍຈົນຮອດໃຫຍ່. ໂອ້ຍ ພີ່ນ້ອງເອີຍ. ສະແດງວ່າເຈົ້າມາຢູ່ເຮືອນນີ້ກໍ 20 ປີແລ້ວບໍ່? 20 ປີແລ້ວ. ອໍ ຕອນເຈົ້າເອົາຜົວອາຍຸ 15 ປີເນາະ. ຄ່າດອງເຈົ້າເທົ່າໃດ ອີ່ພໍ່ສາວໄປໃຫ້ນະ? 7 ລ້ານ. 7 ລ້ານ. ໂອ້ ແຕ່ຕອນນີ້ຄ່າດອງລູກສາວເຈົ້າ ເຈົ້າຊິເອົາເທົ່າໃດອີກ? ເອົ້າ ເອົາ ເຮົາຢາກໄດ້ຫຼາຍລູກເອີຍ. ຢາກໄດ້ເທົ່າໃດແມ່ເຖົ້າ? ຢາກໄດ້ເທົ່າໃດ? ຢາກໄດ້ 40 ລ້ານ. 40 ລ້ານ. 40 ລ້ານ. ແຕ່ຂ້ອຍ ອໍ ແຕ່ສາວໄປບອກແລ້ວເດ້ວ່າຄ່າດອງຂ້ອຍ 15 ລ້ານ ຂ້ອຍກໍເອົາແລ້ວຕອນນີ້ ຢາກໄດ້ຜົວແຮງ. ຄັນໄດ້ 15 ລ້ານກໍຄົງພໍເດ້ລູກ. ອໍ ໂອ້ ເພາະວ່າເງິນຊຸມື້ນີ້ເງິນເຟີ້ເນາະ. ຊື້ຫຍັງມັນກໍແພງ. ເຂົ້ານີ້ຊອບໜຶ່ງເທົ່າໃດແມ່ເຖົ້າ? ເຂົ້າ ເຂົ້ານີ້ ເທົ່າໃດ? 6 ແສນ. 6 ແສນປາຍ. 6 ແສນກີບ. ໂອ້ ແພງໆ. ໄປຊື້ຢູ່ໃສ? ຢູ່ເມືອງບໍ່ ຫຼືວ່າຢູ່ນີ້? ເອົາໄປຂາຍ. ເຂົາໄປຂາຍຮອດ ອໍ ຮອດບ້ານເລີຍ. ລາວຂຶ້ນຮອດເຮືອນເລີຍ. ອໍ ໂດຍ ໂດຍ ໂດຍ. ມາມື້ນີ້ບໍ່ໄດ້ເຫັນພໍ່ເຖົ້າເນາະ. ພໍ່ເຖົ້າໄປໄຮ່. ໄປໄຮ່ບໍ່? ເສຍຫຍ້າ. ອໍ ໂດຍ ໄວເນາະ. ໄວ ໄວ ໄວ. ເຈົ້າຊ່ວຍເຂົ້າມື້ນີ້ ໄວເລີຍທຸກຄົນ. ໂອ້ຍ ພີ່ນ້ອງເອີຍ. ເອົ້າ ນ້ອງກໍບໍ່ສະບາຍແດ່ ບໍ່ມີເງິນຊື້ຢາ ເພາະວ່າມັນກໍຍັງບໍ່ທັນໄດ້ຖອນ ພີ່ນ້ອງເອີຍ. ໝູ່ບ້ານນ້ອງນີ້ເຂົາເຈົ້າຊື້ແລ້ວບໍ່ ມັນບໍ່? ຍັງ. ຍັງບໍ່ໄດ້ເປີດບໍ່? ຍັງບໍ່ໄດ້ເປີດເນາະ. ໝູ່ບ້ານບ່າວຄຳຕາ 3-4 ເດືອນແລ້ວເຂົາເຈົ້າຊື້. ເປີດໄວ້ ໄດ້ແລ້ວບໍ່ສະປາຍ? ແລ້ວເນາະ. ອີ່ແມ່ເຈົ້າວ່າຄ່າດອງ 40 ລ້ານເດ້. ເຈົ້າເວົ້າ ເຈົ້າບອກຂ້ອຍມື້ກີ້ນີ້ 15 ລ້ານກໍໄດ້. ດຽວຂ້ອຍຊິໄປລັກລູກສາວອີ່ແມ່ກ່ອນຕອນແລງນີ້ ເມືອເຮືອນ. ຕົກລົງກັບລູກສາວອີ່ແມ່ແລ້ວກໍແລ້ວໂລດ. ບໍ່ອີ່ແມ່ ຄັນສາວໄປຊິເອົາຝັ່ງລາວຝັ່ງໄທກໍໄດ້ບໍ່? ໄດ້. ໄດ້ບໍ່? ໄດ້ເນາະ. ຂໍໃຫ້ມີຄົນດູແລເຮົາເນາະ ເພາະວ່າເຮົາກະຕອນນີ້ກະເຂົ້າກິນກະບໍ່ມີພີ່ນ້ອງເອີຍ. ເບິ່ງບ່ອນເຂົາເຈົ້າເຮັດກິນກະປະມານສ່ຳນີ້ພີ່ນ້ອງ. ອັນນີ້ກໍຄືແມ່ເພິ່ນເປັນແມ່ຜູ້ທີສອງ ແມ່ເຖົ້ານີ້. ອໍ ໂດຍ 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 ໂດຍ. ບໍ່ມີອີ່ຫຼີທຸກຄົນເລີຍ. ຄັນສາວໄປຊິເອົາແບບອາຍຸເທົ່າໆ ກະອີ່ແມ່ໃຫ້ເອົາບໍ່? ເອົາ. ເອົາໄດ້ບໍ່? ຄັນເອົາຜົວອາຍຸລຸ້ນນ້ອຍໆ ກໍຄືເອົາກັນແລ້ວເຂົາເຈົ້າປະສ່ວນຫຼາຍເນາະ. ຄັນເອົາຜົວອາຍຸລຸ້ນໃຫຍ່ໆ ເອົາໄປແລ້ວກໍເຂົາຮັກເຂົາແພງ. ແມ່ນໆ. ຕອນນ່ະເຈົ້າເອົາກັບອີ່ພໍ່ສາວໄປນີ້ ເຈົ້າ 14 ປີ ຫຼືວ່າ 15 ປີບໍ່ແມ່? 15 ປີ. ໂອ້. ສ່ວນອີ່ພໍ່ສາວໄປຈັກປີແລ້ວແມ່ເຖົ້າຕອນນັ້ນ? ຈັກແຫຼະ. ໃຫຍ່ເລີຍເນາະ. ໃຫຍ່ແລ້ວ. ພໍບໍ່ສຳບັບບຸນຕາ. ອາລົມດີຕະຫຼອດເລີຍແມ່ເພິ່ນ. ເອົາ ຂອບໃຈຫຼາຍເດີແມ່ເຖົ້າເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເຮົາກະມາຫຼິ້ນມາແອ່ວກັບສາວໄປກ່ອນພີ່ນ້ອງ. ໄປ ສາວໄປອອກນອກ ຮ້ອນຫຼາຍ. ເປັນຈັ່ງໃດແມ່ ດີໃຈບໍ່? ດີໃຈ. ດີໃຈບໍ່ທີ່ລູກມາຢ້ຽມມາຢາມມື້ນີ້? ບໍ່ໄດ້ຮ້າຍບໍ່? ບໍ່. ອໍ ເຂົາບໍ່ໄດ້ຮ້າຍ. ອໍ ຢ້ານວ່າຮ້າຍ ມາຢ້ຽມມາຢາມແລ້ວຮ້າຍ ຫາກະເຫັນຄັ້ງແລກວ່າ. ໂອ້ ເຂົາແຮງມັກລູກເອີຍ. ອໍ ເຈົ້າມາຢາມລູກ ໂດຍ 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 ມາຢ້ຽມມາຢາມໄດ້ເນາະ. ໄດ້. ເຮົາກະມາຢ້ຽມມາຢາມເຈົ້າກະບໍ່ມີຫຍັງຊິຝາກເດ້ ມີແຕ່ເກືອແລ້ວກະແປ້ງນົວ ເຫັນໃນເຮືອນນະບໍ່ມີ. ເຮົາກະ ເຈົ້າຊື້ໃຫ້ລູກເຮົາຂະໜົມ. ອໍ ເກືອກິນ. ໂດຍ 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 ຈັ່ງໃດກະສູ້ໆ ຢູ່ດີມີແຮງເດີ. ໂດຍ ໂດຍ ມື້ໜ້າກະຊິໄປຢ້ຽມຢາມເຈົ້າອີກ. ເອົາ ຊິໄປຫາສາວໄປກ່ອນ. ເອົາຜົວຂ້ອຍຊິບໍ່ມາແລ້ວ. ແໝ ໃຜມັກລູກເຮົານະລູກ. ໂອ້ ໃຜຊິມັກ? ເປັນຫຍັງຄື ຄົນທຸກຄົນຍາກ. ໂອ້ ບໍ່ມີໃຜມັກ ເພາະວ່າເຮົາທຸກເຮົາຍາກ. ໂອ້ ທຸກຄົນເອີຍ ແບບວ່າມີບໍ່ຜູ້ບ່າວມາຈີບລູກເຈົ້ານີ້? ບໍ່ມີເລີຍ. ບໍ່ມີ. ຍ້ອນສາເຫດທີ່ວ່າລະທຸກຍາກ. ອໍ ຜູ້ໃດກໍເຫັນເຮືອນເຮົາທຸກຍາກ ຜູ້ໃດກໍບໍ່ມັກເນາະ. ເຈົ້າໄດ້ຍິນແລ້ວບໍ່ສາວໄປ? ເຈົ້າເວົ້າວ່າຄ່າດອງ 15 ລ້ານກໍເອົາ ສ່ວນອີ່ແມ່ນ້ອງວ່າຢາກໄດ້ 40 ລ້ານລະ ເພາະວ່າເຮືອນເຮົາຍາກຈົນ ຢາກຊື້ເຂົ້າ. ເຈົ້າຊິເອົາຄຳເວົ້າອີ່ແມ່ ຫຼືວ່າເຈົ້າຊິເອົາຄຳເວົ້າເຈົ້າເອງ? ອໍ ຄັນເອົາຫຼາຍກໍຢ້ານບໍ່ໄດ້ຜົວ. 15 ລ້ານກໍເອົາເລີຍ. ອໍ ເອົາຫຼາຍຢ້ານບໍ່ໄດ້ຜົວຄືໝູ່ເດ້. ແມ່ນ ບໍ່ໄດ້. ຊ່ວຍແມ່ເພິ່ນເອົາຜົວແຕ່ອາຍຸ 15 ປີເດ້. ອໍ ສະແດງວ່າອີ່ແມ່ເຈົ້າເອົາຜົວແກ່ເນາະ. ຄັນເອົາຜົວແກ່ນີ້ ຜົວຮັກຜົວແພງເດ້. ແມ່ນ. ຄັນເອົາຜົວໄວລຸ້ນນີ້ ບໍ່ຮອດສອງມື້ເປັນແມ່ຮ້າງແລ້ວ. ໝູ່ບ້ານແກ້ງອາລອງ ໂອ້ຍ ຜູ້ສາວຫຼາຍໆຄົນເປັນແມ່ຮ້າງເບິດ. ແມ່ຮ້າງຫຼາຍ ບາງຄົນກໍມີລູກ ບາງຄົນບໍ່ມີລູກ ມີລູກໜຶ່ງ ມີລູກສອງ ເຂົາປະ. ໄຄແຕ່ສາວໄທສາວໂທເນາະ ບໍ່ມີລູກເນາະ. ແມ່ນ. ເປັນແມ່ຮ້າງ ສອງຄົນນີ້ເນາະ ບໍ່ມີລູກ. ໄຄແຕ່ນັ້ນມີລູກເບິດ 10 ກວ່າຄົນ ໝູ່ບ້ານແກ້ງອາລອງ ເປັນແມ່ຮ້າງເບິດ. ຈື່ເດີ ມື້ໜ້າເດີ ຖ້າເອົາຜົວກໍເອົາຜົວອາຍຸລຸ້ນໃຫຍ່ໆ ບໍ່ຕ້ອງເອົາອາຍຸລຸ້ນນ້ອຍໆ. ຄັນເຈົ້າເລືອກຫຼໍ່ນີ້ ມື້ໜ້າຈະເປັນແມ່ຮ້າງ. ຄັນເຈົ້າເລືອກຄົນທີ່ບໍ່ຫຼໍ່ນີ້ ຄົນແກ່ໆ ອາຍຸລຸ້ນໃຫຍ່ໆ ກໍຮັກເຈົ້າຮັກດຽວໃຈດຽວ. ໝູ່ບ້ານເຈົ້ານີ້ ບໍ່ໄດ້ກໍເອົາບໍ່? ໄດ້ກໍໄດ້ເນາະ. ເອົາ ພາສາບ້ານເຈົ້າເອີ້ນວ່ານ້ຳຫຍັງນີ້ນະ? ນ້ຳຫຍັງ? ຮະ? ຜັກຊີ. ຜັກຊີ. ໂອ້ ເນາະ ຜັກຊີບໍ່? ອໍ ຄືກັນເນາະ ກັບໝູ່ບ້ານອາລາວເນາະ. ແມ່ນ. ອາລາວຫຍັງ? ອາລາວກຸນກີ. ກຸຈີ. ກຸຈີ. ໂອ້ ຜັກຊີເນາະ. ຜັກຊີ. ບາງຄົນເອີ້ນເປັບຊີ. ເປັບຊີ. ແຕ່ບ້ານແກ້ງອາລອງເອີ້ນວ່າຈັ່ງໃດ? ແປດຊີ. ແປດຊີ. ໂອ້ຍ ແຕກຕ່າງກັນຫຼາຍເອີຍ. ຜັກຊີເດີທຸກຄົນ ຢ່າລືມເດີພີ່ນ້ອງ. ຖ້າຜູ້ໃດມາໝູ່ບ້ານສາວໄປນີ້ ອັນເຈົ້າວ່າຊື້ເປັບຊີ ເຂົາບໍ່ຮູ້ເດ້ ຕ້ອງຊື້ຜັກຊີ. ນີ້ຜັກຊີຄື ອັນນີ້ເດ້ ແມ່ນຫຍັງນີ້ນະ? ແກ້ວ. ແກ້ວ. ແກ້ວຄືຂະໜົມເນາະ. ຂະໜົມ. ແກ້ວຄືຂະໜົມ. ເອີ້ນຢູ່ແກ້ວເນາະ. ເອົາ ທຸກຄົນ ຕອນນີ້ນ້ອງກະຊິໄດ້ຍິນຜັກຊີ ບໍ່ແມ່ນເປັບຊີເດີ ຜັກຊີເດີ. ຄັນຜັກຊີຢູ່ບ້ານບ່າວວົງນີ້ ໄປເອົາຢູ່ສວນໂລດ. ເປັນຈັ່ງໃດຜັກຊີ ຢູ່ບ້ານພຸ້ນມັກມີກັບຢູ່ບ້ານເຮົາທຸກຄົນ ມັນຈະເປັນຈັ່ງໃດ? ອັນນີ້ຄືຊື່ຜັກຊີເດີ ບໍ່ແມ່ນເປັບຊີ. ວ້າຍ ແຊບໆ ຫວານ ສົດຊື່ນ. ບ່າວເຖົ້າກໍເອົາໄດ້ ບ່າວໜຸ່ມກໍເອົາໄດ້. ອໍ ບ່າວຝັ່ງໄທເດ້ ເອົາໄດ້ເບິດ. ນີ້ພີ່ນ້ອງ ຂອງຂວັນນ້ອງ ຢາກໄດ້ຜົວກັບຜ້າຫົ່ມຢູ່ທຸກຄົນເດ້. ເຮືອນນ້ອງບໍ່ມີຜ້າຫົ່ມ ແລ້ວກະຊ່ວງນີ້ກະຊິຮອດໜ້າໜາວ ເພາະວ່າຄອບຄົວນ້ອງເປັນຄອບຄົວຍາກຈົນທຸກຄົນເລີຍ. ບ່າວຕາກະຊິປິດໄວ້ສ່ຳນີ້ກ່ອນຄລິບນີ້ ຄລິບໜ້າກະພົບພໍ້ກັນໃໝ່. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກະຝາກກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວບຸນຕາ. ແລ້ວກະຖ້າຜູ້ໃດຢາກຕິດຕໍ່ນ້ອງ ກະຕອນນີ້ນ້ອງກະບໍ່ມີໂທລະສັບແລ້ວທຸກຄົນເອີຍ. ໂທລະສັບເພແລ້ວ ເພແລ້ວພີ່ນ້ອງ ມັນລັອກເນາະ ໜ້າຈໍມັນລັອກ ແລ້ວກະບໍ່ຮູ້ລະຫັດ ມັນໃຫ້ໃສ່ລະຫັດຕໍ່ທຸກຄົນເອີຍ ເພາະວ່າໂທລະສັບນ້ອງມັນເກົ່າແລ້ວ ນ້ອງຊື້ມາກໍປະມານ 6-7 ປີແລ້ວທຸກຄົນເອີຍ. ແລະ ບ່າວຕາກໍຊິປິດໄວ້ສ່ຳນີ້ກ່ອນຄລິບນີ້ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີຈ້າ ບາຍບາຍ ບາຍບາຍແດ່.